ຈະຕຳສາກພີ່ນ້ອງນີ້ ອອກມາກໍເປັນແຜ່ນແບບຊີ້ເດີ. ອັນນີ້ມັນຜືເດ້ເນາະ ຕົວນີ້ຜືເຂົາຍ້ອມ. ອໍ ໂດຍ ໂດຍ ອໍ ຜືຍ້ອມ ເດ້ພີ່ນ້ອງ ເດ້ພີ່ນ້ອງ ຈະຕຳຊະ. ຖ່າຍຍັງ? ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຊິເດີນທາງເຂົ້າໄປໃນໝູ່ບ້ານດອນໂພພີ່ນ້ອງ ຜູ້ ເສັ້ນທາງເຮົາປະມານນີ້ພີ່ນ້ອງເນາະ. ໄປ ເດີນທາງກັນເລີຍພີ່ນ້ອງ. ຕອນນີ້ເຮົາກໍເດີນທາງມາຮອດໃນໝູ່ບ້ານເຂົາເຈົ້າເປັນທີ່ຮຽບຮ້ອຍພີ່ນ້ອງ. ຊຶ່ງໝູ່ບ້ານນີ້ກໍເປັນໝູ່ບ້ານນ້ອຍໆເນາະ ແລ້ວກໍຕັ້ງຢູ່ກາງທົ່ງໄຮ່ທົ່ງນາພີ່ນ້ອງ ເພາະວ່າໝູ່ບ້ານເຂົາເຈົ້ານີ້ມີແຕ່ທົ່ງໄຮ່ທົ່ງນາອ້ອມໄວ້ເນາະ ເພາະວ່າມັນເປັນໝູ່ບ້ານແບບວ່າບໍ່ມີປ່າມີຫຍັງແບບຊີ້ນະພີ່ນ້ອງເນາະ. ນີ້ຄືບັນຍາກາດໃນຊົນນະບົດເນາະ ພໍຕົກເຂົ້າສູ່ລະດູແລ້ງ ມັນກໍຊິງຽບໆແດ່ພີ່ນ້ອງ ເພາະວ່າຜູ້ຄົນເນາະ ໂດຍສະເພາະຄົນໜຸ່ມຄົນສາວຊີ້ນະ ເຂົາກໍອອກຈາກບ້ານຈາກຫຍັງໄປຫາເງິນຫາທອງຊີ້ນະພີ່ນ້ອງ. ເພາະວ່າຕາມຊົນນະບົດກໍຄືຢ່າງທີ່ພີ່ນ້ອງເຫັນເນາະ ຄືບ້ານນອກເຮົາອະ ບໍ່ຮູ້ວ່າຊິຫາເງິນຈັ່ງໃດ ເອົາຈິງໆອະເນາະ. ບາງຄົນອາດຈະມີຖານະແດ່ກໍໂຊກດີໄປເນາະ ໄດ້ຢູ່ຄອບຄົວ ໄດ້ຢູ່ບ້ານຊີ້ນະ. ເພາະເຮົາເຊື່ອວ່າຫຼາຍໆຄົນທີ່ຈາກບ້ານຈາກຄອບຄົວໄປ ກໍທຸກຄົນກໍບໍ່ຢາກຈາກໄປດອກພີ່ນ້ອງ ບໍ່ຢາກໄປຫາເງິນຫາທອງຢູ່ຕ່າງຖິ່ນຕ່າງແດນ ຢ່າງເຊັ່ນໄປຫາເງິນຢູ່ທີ່ປະເທດໄທ ເພາະວ່າຄົນລາວເອງກະນິຍົມໄປຫາເງິນຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍພີ່ນ້ອງ ໂດຍສະເພາະຄົນແຖບຊົນນະບົດ ໂດຍສະເພາະຄົນແຂວງເຮົາເນາະ. ຄືແຂວງສະຫວັນນະເຂດນີ້ ເຮົາບໍ່ຮູ້ວ່າເຂດອື່ນເປັນບໍ່ວ່າຊີ້ນະ ຄືແຂວງສະຫວັນນະເຂດ ຫຼືວ່າເມືອງທີ່ເຮົາຢູ່ວ່າຊີ້ ຄືຄົນໄປຫາເງິນຢູ່ທີ່ປະເທດໄທຫັ້ນຫຼາຍພີ່ນ້ອງ ແຕ່ເຮົາບໍ່ຮູ້ວ່າແຂວງອື່ນ ຫຼືວ່າເມືອງອື່ນ ເຮົາບໍ່ຮູ້ວ່າເຂົາໄປຫຼາຍບໍ່ ແຕ່ວ່າໃນແຂວງເຮົານີ້ ຄົນໄປຫາເງິນຢູ່ທີ່ປະເທດໄທນີ້ຫຼາຍພີ່ນ້ອງເນາະ. ກໍຄືຢ່າງເຮົາເວົ້າວ່າ ດ້ວຍຄວາມຢາກໄດ້ຢາກມີເນາະ ດ້ວຍຄວາມແບບວ່າຍາກຈົນ ບໍ່ວ່າໃຜແຫຼະພີ່ນ້ອງ ເຮົາກໍຄົນໜຶ່ງເນາະ ບໍ່ຄ່ອຍໄດ້ແບບວ່າໃຊ້ຊີວິດຢູ່ບ້ານ ແລະ ບໍ່ຄ່ອຍໄດ້ໃຊ້ຊີວິດຢູ່ກັບຄອບຄົວແບບຊີ້ນະ. ສ່ວນຫຼາຍກໍຊິໄປໃຊ້ຊີວິດຢູ່ເມືອງໄທ ຢູ່ປະເທດໄທຊະສ່ວນຫຼາຍ ໄປຫາເງິນຫາທອງນີ້ແຫຼະພີ່ນ້ອງເອີຍ. ເພາະວ່າຄືຢ່າງເຮົາເວົ້າເນາະ ຄວາມຈົນມັນໜ້າກົວເດ້ພີ່ນ້ອງ ເພາະວ່າຄົນເຮົາອະເນາະ ຖ້າເກີດບໍ່ມີເງິນມັນກໍຢູ່ບໍ່ໄດ້ ນຶກອອກບໍ່? ໃນຍຸກສະໄໝທີ່ມັນປ່ຽນໄປຫຼາຍ ແລ້ວກະຍຸກສະໄໝນີ້ມັນກະທຸກສິ່ງທຸກຢ່າງມັນລ້ວນໃຊ້ເງິນແບບຊີ້ນະ ກໍເຮັດໃຫ້ຄົນໜຸ່ມຄົນສາວ ຫຼືວ່າຄົນທີ່ແບບຍັງມີເຫື່ອມີແຮງ ໄວກາງຄົນ ຫຼືວ່າຍັງມີແຮງທີ່ຈະໄປຫາ ກໍຕ້ອງໄປຫາກ່ອນແບບຊີ້ນະ. ພຸ້ນແຫຼະພີ່ນ້ອງ ເຖົ້າແກ່ພຸ້ນແຫຼະ ເຖິງຈະໄດ້ມາຢູ່ບ້ານເຮົາແບບຊີ້ນະ ກໍຫາກັນໄປ ກໍສູ້ກັນໄປ ຄືວ່າແຫຼະ ບໍ່ຫາກໍບໍ່ໄດ້ອະເນາະ. ຄືຢູ່ບ້ານເຮົາມັນກໍພໍສ່ຳນີ້ແຫຼະ ບ້ານເຮົາກໍສ່ຳບ້ານເຮົາເນາະ ເພາະວ່າບ້ານເຮົາມັນກໍຍັງຂາດໂອກາດຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ ຕົ້ນທຶນຊີວິດ ໂອ້ ຫຼາຍຢ່າງພີ່ນ້ອງ ທີ່ແບບວ່າຈະເຮັດໃຫ້ເຮົາແບບວ່າຢູ່ບ້ານເຮົາໄດ້ຊີ້ນະ ມັນຂາດຫຼາຍສິ່ງຫຼາຍຢ່າງພີ່ນ້ອງ. ອັນດັບແລກເລີຍກໍຂາດເງິນນັ້ນແຫຼະ ຖ້າບໍ່ມີເງິນມັນກໍຢູ່ບໍ່ໄດ້ ກໍຄືຢ່າງທີ່ພີ່ນ້ອງເຫັນນັ້ນແຫຼະພີ່ນ້ອງເອີຍ ຊີວິດຄົນບ້ານນອກມັນກໍຊິປະມານນີ້ພີ່ນ້ອງເນາະ. ສ່ວນຫຼາຍກໍຊິມີແຕ່ເດັກນ້ອຍກັບຜູ້ເຖົ້າເນາະ ທີ່ແບບຢູ່ບ້ານນະ ສ່ວນລູກສ່ວນຫຼານ ຄົນໜຸ່ມຄົນສາວເຂົາກໍຊິອອກຈາກບ້ານຈາກຫຍັງໄປຫາເງິນຫາຫຍັງ ເພື່ອທີ່ຈະສົ່ງມາໃຫ້ຄົນທາງບ້ານຫັ້ນນະ ເວລາເຮັດວຽກ ຫຼືວ່າຍາມເຮັດໄຮ່ເຮັດນາແບບຊີ້. ຖ້າຜູ້ໃດມີລູກຫຼານໄປຫາເງິນຢູ່ປະເທດໄທແບບຊີ້ນະ ກໍຊິດີໂຊກດີໄປ ເພາະວ່າຄ່າປຸ໋ຍ ຄ່ານ້ຳມັນ ຄ່າໂນ່ນຄ່ານີ້ແບບຊີ້ນະ ຖ້າເກີດວ່າບໍ່ມີເລີຍ ແລ້ວຖານະກໍບໍ່ໄດ້ຄ່ອຍແບບວ່າມີປານໃດ ມັນກໍຊິລຳບາກແດ່ ເພາະວ່າບ້ານເຮົາມັນກໍຫາເງິນຍາກແບບຊີ້ນະ ກໍເລີຍເຮັດໃຫ້ແບບວ່າຄົນໜຸ່ມຄົນສາວກໍຕ້ອງແບບວ່າດີ້ນລົນອອກຈາກບ້ານຈາກຫຍັງ ເພື່ອຄອບຄົວ ເພື່ອຄວາມຢູ່ລອດ ເພື່ອອະນາຄົດຂອງຕົວເອງແບບຊີ້ນະພີ່ນ້ອງເນາະ. ນັ້ນແຫຼະ ຄືຊີວິດຂອງຄົນລາວຕາມຊົນນະບົດກໍຊິປະມານນີ້ເນາະ ຫຼັງຈາກທີ່ບໍ່ມີວຽກມີງານເຮັດ ຍາມເບິດຍາມໄຮ່ຍາມນາແຫຼະນະ ເພາະວ່າຢູ່ບ້ານເຮົາເນາະ ບາງໝູ່ບ້ານກໍເຮັດນາແຄ່ຄັ້ງດຽວ ນາປີແບບຊີ້ນະ ບາງໝູ່ບ້ານກໍອາດຈະເຮັດນາປັງໄດ້ ນາແຊງໄດ້ແບບຊີ້ ກໍແລ້ວແຕ່ບາງໝູ່ບ້ານພີ່ນ້ອງເນາະ. ໂອ້ ບ້ານຫຼັງນັ້ນຄືຂາວງາມແທ້ນີ້ເນາະ ເບິ່ງພີ່ນ້ອງນີ້ ປະມານນີ້. ອັນນີ້ກໍເປັນຮ້ານຄ້າໃນໝູ່ບ້ານເຂົາເຈົ້າພີ່ນ້ອງ ເຮົາກໍຊິໄດ້ເລາະໄປເລື້ອຍໆ ແລ້ວກໍເລາະອ້ອມໄປນີ້ກໍຊິໄດ້ອອກ ເພາະວ່າເປັນໝູ່ບ້ານນ້ອຍໆເອງພີ່ນ້ອງທີ່ເຂົ້າມາເນາະ. ອັນນັ້ນກໍທີ່ເຫັນກໍຄືໄອ້ທົ່ງໄຮ່ທົ່ງນາພີ່ນ້ອງ ກໍເປັນໝູ່ບ້ານທີ່ແບບວ່າທົ່ງໄຮ່ທົ່ງນາອ້ອມໄວ້ຫັ້ນແຫຼະເນາະ. ກໍຊິປະມານນີ້ແຫຼະພີ່ນ້ອງ ຊີວິດຂອງຄົນຕາມຊົນນະບົດກໍບໍ່ມີຫຍັງຫຼາຍ. ມື້ນີ້ເຮົາກໍຮູ້ສຶກວ່າຊິໄດ້ໄປຫຼາຍໝູ່ບ້ານຢູ່ ໄປຫາຖ່າຍບັນຍາກາດຕາມຊົນນະບົດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ຄືຢ່າງທີ່ເຮົາເວົ້າ ເຮົາເຊື່ອວ່າຫຼາຍສິບປີໄປ ມັນອາດຈະບໍ່ເຫັນພາບແບບນີ້ກໍເປັນໄປໄດ້ພີ່ນ້ອງ ເພາະຍຸກສະໄໝມັນກໍປ່ຽນໄປເລື້ອຍໆເນາະ. ບາງຄົນໄປຫາເງິນຫາທອງ ກໍໄດ້ເງິນໄດ້ທອງ ກໍສ້າງບ້ານໃໝ່ ເຮັດບ້ານໃໝ່ແບບຊີ້ນະ ອາດຈະບໍ່ເຫັນບ້ານແບບວ່າຊົງໄມ້ ຫຼືວ່າຊົງ ຊ່ວງສະໄໝແບບວ່າລຸ້ນພໍ່ລຸ້ນແມ່ເຮົາ ຫຼືວ່າຊ່ວງສະໄໝຄົນໂບລານຈັ່ງຊີ້ນະ ອາດຈະເບິດຍຸກໄປ ແຕ່ວ່າມັນກະໃຊ້ເວລາຫຼາຍປີຫັ້ນແຫຼະພີ່ນ້ອງເນາະ ປະມານນັ້ນແຫຼະພີ່ນ້ອງ. ອັນນີ້ເຮົາກະເລາະມາເລາະມາກະຊິໄດ້ອອກຈາກໝູ່ບ້ານເຂົາເຈົ້າແຫຼະພີ່ນ້ອງ ເພາະວ່າເປັນໝູ່ບ້ານທີ່ບໍ່ໄດ້ໃຫຍ່ເນາະ ມັນເປັນໝູ່ບ້ານນ້ອຍໆ ພີ່ນ້ອງ. ເຮົາເລາະມາເຮົາກະເຫັນເຂົາເຈົ້າເຮັດຫຍັງຫັ້ນນະ ອໍ ເຂົາເຈົ້າຕຳສາດພີ່ນ້ອງ. ປະ ດຽວເຮົາກະຊິແວະເບິ່ງເຂົາເຈົ້າຕຳສາດແປັບໜຶ່ງ ແລ້ວກະຊິພາກັນເດີນທາງອອກພີ່ນ້ອງ ແວະເບິ່ງກັນແປັບໜຶ່ງ. ວິຖີຊີວິດແບບນີ້ກະຍັງພໍມີໃຫ້ເຫັນພີ່ນ້ອງ ບາງໝູ່ບ້ານຊີ້ນະ. ປະ ດຽວເຮົາແວະທັກທາຍເບິ່ງກ່ອນພີ່ນ້ອງວ່າເປັນຈັ່ງໃດ. ສະບາຍດີ. ອໍ ການຕຳສາດ ວິທີການຕຳສາດແມ່ ນຳເອົາຂະໜົມໃຫ້ນ້ອງນີ້ຮະ. ມາຈາກບ້ານໃດເນາະ? ມາຈາກບ້ານໄຜ່. ດຽວຖ່າຍໃຫ້ພີ່ນ້ອງເບິ່ງກ່ອນ. ຖ່າຍໂລດ ພີ່ນ້ອງ ໄອ້ຄົນໄທເພິ່ນຢາກເບິ່ງ ເພິ່ນບອກວ່າຢາກເບິ່ງແບບ ຢາກເບິ່ງແບບຄົນລາວຢູ່ ເຂົາເຈົ້າວ່າ ແບບບ້ານເຮົາມັນຍັງມີແບບວິຖີຊີວິດບ້ານໆເຮົາຢູ່ເດ້. ຢູ່ເມືອງໄທບໍ່ມີເລີຍເດ້ແບບຊີ້. ເຂົາຈະຕຳສາດພີ່ນ້ອງນີ້ ອອກມາກໍເປັນແຜ່ນແບບຊີ້ເດີ. ອັນນີ້ມັນຜືເດ້ເນາະ. ຕົວນີ້ຜືຂະຍ້ອມ. ອໍ ໂດຍ ອໍ ຜືຍ້ອມເດ້ພີ່ນ້ອງ ເປັນຜື. ອັນນີ້ມັນເປັນແຜ່ນ. ຈາກບ້ານນອກເດີມາ. ຕາມບ້ານນອກ. ອໍ ເອົາເຊືອກໃສ່ກ່ອນເນາະ. ນີ້ພີ່ນ້ອງ ເຮົາຈະຕຳຊະ ລາວຍັງຈັດຢູ່ນີ້ ຍັງຈັດນັ້ນນະ ເຂົ້າຮ່ອງເຂົ້າແຖວຢູ່. ນີ້ ອັນນີ້ກໍຕຽມຜືພີ່ນ້ອງ ເພື່ອທີ່ຈະເອົາເຂົ້າໄປຕຳໃນຫັ້ນເນາະ ເປັນແຜ່ນອອກມາແບບຊີ້ນີ້. ມັນຊິຕຳກ່ອນເລີຍ ເຮືອນນະເຂົາເຈົ້າໄດ້ຕຳ. ອໍ ເຮືອນນະກໍຕຳບໍ່? ຕຳ. ອໍ ຕຳ. ໂດຍ ໂດຍ ໂດຍ. ຫຼາຍບ້ານ ໄປຫຼາຍບ້ານ. ໂດຍ ໄປຫຼາຍບ້ານ ຢ້ານມັນຄ່ຳກ່ອນ. ໄປ ບາດນີ້ຂອບໃຈເດີ ໂດຍ ໂດຍ ຂອບໃຈຫຼາຍໆ. ນີ້ເຂົາເຈົ້າກຳລັງຊິເຮັດຕຳພີ່ນ້ອງ. ໄປ ເຮົາບາດນີ້ ໄປ ໄດ້ເວລາເດີນທາງອອກຈາກໝູ່ບ້ານເຂົາເຈົ້າພີ່ນ້ອງ ບໍ່ໄດ້ເບິ່ງເຂົາເຈົ້າແບບວ່າຕຳສາດຊ້ຳພີ່ນ້ອງ ເພາະວ່າເຮົາລີບ ຕ້ອງທຳເວລາອີກ ໄປອີກໝູ່ບ້ານໜຶ່ງນະ ເວລາມັນກະເລີ່ມຄ່ຳແລ້ວພີ່ນ້ອງ ແລ້ວກະມື້ນີ້ກໍຮູ້ສຶກວ່າມັນໜາວ ແລ້ວກະຂັບລົດກະໄດ້ບໍ່ໄວເນາະ ຂັບລົດໄດ້ຊ້າໆ ມັນລົມພ້ອມນະພີ່ນ້ອງ ມັນກໍເລີຍເຮັດໃຫ້ເຮົາແບບວ່າຕ້ອງລີບທຳເວລາ ເພາະວ່າເຮົາມີເວລາມື້ດຽວເນາະ ທີ່ເຮົາໄດ້ມາເລາະຖ່າຍບັນຍາກາດແບບນີ້ພີ່ນ້ອງເນາະ. ຄລິບນີ້ກໍຊິປິດຄລິບແລ້ວ ກໍຂອບຄຸນພີ່ນ້ອງຫຼາຍໆເດີ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ເອົາ ພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມນຳເນາະ ວ່າເຮົາຊິໄປໝູ່ບ້ານໃດແດ່ ແບບຊີ້ນະ. ຄລິບນີ້ເຮົາກໍຊິອອກຈາກໝູ່ບ້ານເຂົາເຈົ້າ ອອກທາງດຽວກັບທີ່ເຮົາເຂົ້າມາຫັ້ນແຫຼະພີ່ນ້ອງເນາະ ເພາະວ່າໃນໝູ່ບ້ານນີ້ ມັນທາງອອກກັບທາງເຂົ້າມັນທາງດຽວກັນເນາະ. ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.